ສະບາຍດີທຸກຄົນ, ມື້ນີ້ກໍສາວຂັນກະມາອັດຄລິບໃຫ້ພີ່ນ້ອງໄດ້ເບິ່ງອີກ. ມື້ນີ້ກະຊ່າງເຂົາກໍເລີຍໄດ້ມາເລີ່ມເຮັດເຮືອນສາວຂັນອີກແລ້ວ. ມາຂັ້ນຕອນນີ້ຄືຂັ້ນຕອນໂບກ, ເຂົາກຳລັງໂບກໄດ້ສອງມື້ແລ້ວ, ໂບກທາງໃນແລ້ວ ເອົາໂບກທາງນອກ. ແລ້ວວັກນີ້ກໍສາວຂັນກໍຊິຢຸດເກັບເງິນກ່ອນ ເພາະວ່າເມື່ອຍແຮງລະ. ພີເລີກະແພງ ພີເລີກະແພງ, ເກັບເງິນອີກ ປີໜ້າຖ້າໄດ້ເງິນແລ້ວຈຶ່ງເຮັດຕໍ່. ຖ້າມີເງິນແລ້ວກະຊື້ບານມາເສີ ຫຼືວ່າໄປຫາຜ້າກະແຕະມາອັດປະຕູກະໄປຢູ່ເລີຍ, ເມື່ອຍລະ. ເຮືອນມຸງແລ້ວ ແລ້ວກະຝົນມີຫ້ຳໂຫລະຢ່ານະ, ປ່ອງເຢມກະເອົາຜ້າກະແຕະມາອັດເອົາກະໄດ້. ເສດຖະກິດຄູ່ມື້ນີ້ ປ້າ ຕ້ອງເງິນເທົ່າໃດກະມີຫຍັງຕອນນີ້ນະ. ອັນນີ້ຄືບ່ອນນີ້ເຂົາໂບກແລ້ວແຫຼະ, ໂບກແລ້ວລະຫ້ອງໜຶ່ງ. ແຕ່ວ່າຖ້າຊອມເບິ່ງປີນີ້ມັນແລ້ວຄັກແລ້ວ, ສາວຂັນຊິສະຫຼຸບໃຫ້ຟັງວ່າປີນີ້ມັນໝົດຈັກລ້ານຫັ້ນນະ. ມີຂັ້ນຕອນເທພື້ນ ກໍ່ ໂບກນີ້ນະ. ໂພດ ປ້າ ແຕ່ເດີຂຶ້ນທົບເຄິ່ງ ເຈົ້າບໍ່ໄຫວແຮງ. ຕອນນີ້ກະຫ້ອງນອນ ນີ້ຝາຫ້ອງນ້ຳອັນນີ້ນະ. ເຮົາຫາເງິນຜູ້ດຽວນະເຈົ້າ ມັນກະໝູນເງິນນະ ມີທ່ານມີຄືໄດ້ເຂົາແບບມີໂຜຫາຊອຍຫັ້ນນະ. ເດືອນໜຶ່ງກະຄັນໄດ້ຄົນລະໝື່ນ ກະເດືອນໜຶ່ງມັນກະ 20,000 ລະເນາະ. ອັນນີ້ວ່າໂຕເອງ ຄັນໄດ້ເດືອນລະໝື່ນກະໄດ້ເດືອນລະໝື່ນ, ຖ້າຄັນເດືອນ 5,000 ກະໄດ້ 5,000 ຫັ້ນນະ. ກະດີທີ່ໄດ້ຊ່ຳນີ້ກະອົດອອມໄປ, ຢາກກິນເພິ່ນກະອົດ, ຢາກຊື້ເພິ່ນກະອົດ. ຊາດນີ້ມີແຕ່ອົດກັບອົດ ກະເລີຍໄດ້ຊ່ຳນີ້. ເປັນແນວໃດກະຢ່າ, ເຖິງວ່າເຮົາຈະຫາຄົນດຽວ ເກັບເງິນຄົນດຽວ ເຮົາກະສູ້ຊົນໄປເຮັດເລີຍ ກະມັນກະຄືເຢັນແລ້ວລະ. ຄລິບນີ້ກະຈົບຊ່ຳນີ້, ຄລິບໜ້າເຈີກັນໃໝ່.